ຕອນນີ້ເຮົາກຳລັງກົດຮັບອໍເດີຈາກລູກຄ້າຢູ່ເນາະ. ດຽວລໍຖ້າຄຳຕອບວ່າລູກຄ້າຈະຮັບເຮົາບໍ່. ຕົວນີ້ 73,500 ເນາະ. ໄລຍະທາງໄປຮັບ 2.9 ກິໂລແມັດ. ຮ້ານນາງຖິງໝູປິ່ນ. ໂອ້ຍ ຖິງໝູປິ່ນຢູ່ໄກວະ. ຢູ່ໃສ? ບໍ່ຮັບເນາະ ຢູ່ໄກໂພດ. ດຽວຖ້າອໍເດີໃໝ່. ບໍ່ມີອໍເດີນະ. ອັນນີ້ແຮງໄກ 4 ກິໂລຂຶ້ນມານີ້. 42,000 ອຶບ ອໍເດີຕົວນີ້ເຂົ້າມາ ເຂົ້າມາແບບອັດຕະໂນມັດເລີຍ. ກົດຮັບປຶບ ໂອເຄ ຕອບຮັບມາແລ້ວ. ສະບາຍດີ ກຳລັງໄປຮັບເດີ ກຳລັງເດີນທາງໄປຮັບເດີ. ຢາຮູ ອາດຈະແມ່ນຄົນເກົາຫຼີນະ. ໄປ ອອກເດີນທາງເລີຍພີ່ນ້ອງ. ສະຫຼັບກ້ອງບໍ່ໄດ້ບໍ່ ອັນນີ້ເນາະ? ສະຫຼັບກ້ອງບໍ່ໄດ້ ສະຫຼັບກ້ອງກໍບໍ່ໄດ້ເນາະ ກ້ອງເຮົານະ ຕ້ອງໃຊ້ກ້ອງທີ່ທັນສະໄໝກວ່ານີ້. ລາວຢູ່ໃສວະ? ຢູ່ທາງຫຼັງນີ້ຫວາ? ໂອ້ ໄປຜິດທາງ ລ້ຽວກັບ. ຕ້ອງໄປທາງນີ້. ໂອ້ ຢ້ານແມ່ນຢູ່ພຸ້ນແຫຼະ ລາວກຳລັງຢືນຖ້າຢູ່. ໄປຜິດທາງກັນນີ້. ໂອເຄ ແມ່ນແຫຼະນີ້ນະ. ຕອນນີ້ກຳລັງໄປຮັບແທັກຊີ ຖ້ຽວທີເທົ່າໃດແລ້ວບຸນີ້ນະ? ໄດ້ 10 ປາຍຖ້ຽວແລ້ວ 12 ຖ້ຽວນີ້ບໍ? ຖ້ຽວທີ 12 ນະ. ອັນນີ້ 25,000 ກີບ. ເພິ່ນຢູ່ຈຸດໄກເຕີບເນາະ ຢູ່ຫ່າງຈາກເຮົາ 2 ກິໂລແມັດ. ອັນນີ້ບໍ່ໄດ້ຕໍ່ລອງລາຄາເດີ ແອັບອິນໄດຣ ເພິ່ນຢູ່ໄກເນາະ. ຖ້າເພິ່ນຢູ່ໃກ້ໆ ເຮົາອາດຈະ ຄັນເພິ່ນໃຫ້ຖືກ ໃຫ້ລາຄາຖືກ ເຮົາສາມາດຕໍ່ລອງໄດ້. ຕໍ່ລອງ ບາງເທື່ອລູກຄ້າກໍຈະໃຫ້ເຮົາ ບາງເທື່ອເຂົາກໍບໍ່ໃຫ້ ແລ້ວແຕ່ເນາະ. ອາດຈະກາຍປະຕູໄຊໄປໜ້ອຍໜຶ່ງ. ຕອນນີ້ມາຮອດຕະຫຼາດເຊົ້າ. ລົດຫຼາຍ. ມື້ນີ້ເປັນວັນວາເລັນທາຍ ວັນແຫ່ງຄວາມຮັກ. ແຕ່ວ່າແທັກຊີບໍ່ໄດ້ພັກເດີ ບໍ່ໄດ້ພັກ ບໍ່ມີມື້ພັກເລີຍ ບໍລິການ 7 ວັນ 7 ວັນລວດເລີຍ 7 ວັນ 7 ມື້ ບໍ່ມີມື້ພັກ ນອກຈາກວ່າມີພາລະກິດຈຳເປັນທາງຄອບຄົວຈຶ່ງລາພັກ. ຖ້າບໍ່ມີຫຍັງກໍມາວຽກປົກກະຕິ.